ແວັກ ເຮັດຊຸບຜັກໃຫ້ກິນແດ່. ຊົມຜັກ. ໂອເຄ ໄດ້ເລີຍ ຊິຄັນໃຫ້ກິນສຸດສີມືເລີຍ ເອົາຂີ້ມືໃສ່ເນາະ. ມື້ນີ້ແວັກຊິມາເຮັດຊົມຜັກຄັ້ງແລກໃນຊີວິດເນາະ ເພາະວ່າເຮົາເປັນຄົນມັກກິນຊົມຜັກຢູ່ແລ້ວ. ຫຼັງຈາກຊ້ອມຜັກແລ້ວ ເຮົາກໍເອົາຜັກມາລ້າງ, ລ້າງແລ້ວ ແລ້ວກໍມາແຊ່ນ້ຳເກືອ, ແຊ່ນ້ຳເກືອປະມານ 10 ຫາ 20 ນາທີກໍໄດ້ແລ້ວ. ຜັກຂອງເຮົາມື້ນີ້ກໍມີຜັກກາດ, ຜັກບົ່ວ ແລ້ວກໍຜັກກະຫຼ່ຳປີ. ອັນເຊີຜັກກາດພ້ອມ. ຈະໄດ້ເຮີແອມມາຍ້ອງ. ຂ້ອຍຍ້ອງບໍ່ ເບິ່ງດູກາມກະໃຫຍ່ຫ້າວສາງ. ຂ້ອຍຍ້ອງເນາະ ຍ້ອງແຫ້ງໆ ເທີລະແຫ້ງກະ ອັນຜັກເຮົາມັນຊິນະ ມູນໝົດ. ຫຼັງຈາກຄັນຜັກກະຫຼ່ຳກັບຜັກກາດແລ້ວ ເຮົາກະເອົາຜັກບົ່ວທີ່ເຮົາຊ້ອມໄວ້ລົງມາຄັນ ເພາະວ່າຜັກບົ່ວມັນຊິມູນໄວ ເຮົາກະເລີຍຄັນຕາມຫຼັງ. ເຮົາຄັນບໍ່ໄດ້ໃສ່ຖົງມືເນາະ ເພາະວ່າເຮົາເຮັດກິນເອງ ແລ້ວກະເຮົາກະຍັງຊິມາລ້າງຢູ່ຫັ້ນນະ ເຮົາກະເລີຍບໍ່ໄດ້ໃສ່ຖົງມື. ຫຼັງຈາກເຮົາລ້າງນ້ຳປະມານສາມຫາສີ່ນ້ຳແລ້ວ ເຮົາກໍຊິມາປຸງລົດຊາດກັນເລີຍ. ເຮົາກໍໃສ່ແປ້ງນົວໄປໜ້ອຍໜຶ່ງ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເດີ. ນີ້ ອັນນີ້ກໍຄືໃສ່ເຂົ້າໜຽວ ເຂົ້າໜຽວທີ່ເຮົາໜຶ້ງສຸກເດີ ບໍ່ແມ່ນ. ຫຼັງຈາກນັ້ນເຮົາກໍໃສ່ເກືອໄປອີກໜ້ອຍໜຶ່ງ ເຮົາໃສ່ບໍ່ຫຼາຍເພາະວ່າຢ້ານມັນເຄັມ. ຫຼັງຈາກຕື່ນນອນມາຕອນເຊົ້າ ຄືຊົມຜັກຂອງເຮົາກໍເປັນຕາແຊບແຮງ. ນີ້ແລ້ວເປັນທີ່ຮຽບຮ້ອຍ ຖືວ່າຜ່ານໄດ້ທຸກຄົນ. ອັນນີ້ຄືເຮັດຄັ້ງແລກ. ມາກິນຊົມຜັກນຳກັນເດີ. ນີ້ ຄົນນັ້ນແລ່ນຜ່ານກ້ອງນີ້ລະ. ຊົມຜັກນີ້ເຮັດເນາະ ໂຄດແຊບເລີຍ. ມາກິນກັນເດີ. ນີ້ ກັບເຜັດ. ເຜັດກັບເຜັດໂຄດເລີຍ. ໄຫ້ແລ້ວບັດນີ້ ຫຼັງຈາກກິນນີ້ໄປດີໄຫ້ແລ້ວ. ແລ້ວບໍ່ກິນເຜັດເນາະ. ຂ້ອຍກິນວ່າ ອັນນີ້ຄືຄັ້ງແລກທີ່ແວັດເຮັດເນາະ ແຕ່ວ່າແຊບເກີນຄາດເດ້ ຄິດວ່າຊິບໍ່ເປັນຕາກິນ. ເປັນຄົນທີ່ມັກກິນຊົມຜັກແຮງ ແຕ່ວ່າບໍ່ເຄີຍເຮັດເອງ ມີແຕ່ຊື້ເຂົາ. ແມ່ເຮັດກັບຊື້ຂອງເຂົາອັນໃດແຊບ? ແມ່ເຮັດ. ຄັນວ່າແມ່ເຮັດບໍ່ແຊບ ແມ່ກໍບໍ່ເຮັດໃຫ້ກິນ. ກໍຕ້ອງຍອມ.